ສະບາຍດີພໍ່ແມ່ພີ່ນ້ອງ ແລະ ໝູ່ຄູ່ທີ່ຮັກແພງ. ມື້ນີ້ພໍ່ຕູ້ຈິມມີຊິອອກລາຍການສິ່ງແປກໆເນາະ. ໂອເຄ ກ່ຽວກັບເລກ. ໂອເຄ ພໍ່ແມ່ພີ່ນ້ອງ, ມື້ນີ້ຢູ່ອາເມລິກາ ເຂົາເອີ້ນວ່າ Friday the 13th ເຂົາເອີ້ນວ່າ superstitious. ຄົນອາເມລິກາເຂົາເຊື່ອວ່າມື້ນີ້ແມ່ນມື້ໂຊກຮ້າຍ. ໂອເຄ ເປັນຫຍັງຂ້ອຍວ່າຈັ່ງຊັ້ນ? ຕັ້ງແຕ່ 1980 ມີໜັງຜີເລື່ອງໜຶ່ງເປັນຕາຢ້ານ. ແທ້ຈິງເຂົາຊິມາໃຫ້ຄົນເບິ່ງເນາະ ໜັງເລື່ອງນັ້ນ. ຕາມປົກກະຕິອາເມລິກາມັນຕ້ອງລົງໂຮງຊີເນແມ່ນວັນສຸກ. ບັງເອີນມື້ນັ້ນແມ່ນວັນທີ 13 Friday the 13th ແລ້ວເຂົາເລີຍປ່ຽນເປັນວັນທີ 9. ບັງເອີນວັນທີ 9 ມື້ນັ້ນ ແປວ່າຢູ່ໂຮງຊີເນສາຍເລື່ອງນີ້ໄດ້ 56 ລ້ານໂດລາ. ແປວ່າໃນປະຫວັດມາເທື່ອທີສາມໄດ້ຫຼາຍທີ່ສຸດ. ຕັ້ງແຕ່ນັ້ນມາ ອາເມລິກາເຂົາເລີຍເຊື່ອວ່າວັນສຸກວັນທີ 13 ແມ່ນມື້ໂຊກຮ້າຍ. ມື້ກີ້ຂ້າພະເຈົ້າອອກໄປນອກບ້ານເນາະ ລະພໍ້ເນເບີ ຄົນຢູ່ຕໍ່ໜ້ານີ້ລະ ໃກ້ຄຽງຮັກແພງກັນ. ເພິ່ນລະເຫັນຂ້າພະເຈົ້າຊິເດີນທາງອອກໄປ ລະເພິ່ນບອກວ່າ ເຈົ້າບໍ່ຄວນຊິໄປມື້ນີ້. ຂ້າພະເຈົ້າບອກວ່າ ໂອ້ ຮູ້ ມື້ນີ້ແມ່ນ Friday the 13th ແຕ່ວ່າຂ້າພະເຈົ້າບອກວ່າ ໂອ້ ຄວາມຈຳເປັນຕ້ອງໄດ້ໄປ. ອັນນີ້ແມ່ນອາການຄວາມເຊື່ອຖືຂອງຄົນ ພໍ່ແມ່ພີ່ນ້ອງ. ໂອເຄ ເພາະຈັ່ງຊັ້ນ ລອງບໍ່ເຊື່ອນະ ໄປຂຶ້ນລິບນະ ຖ້າໂຮງແຮມ ຫຼືວ່າຕຶກໃດນະ ກາຍ 13 ຊັ້ນຂຶ້ນໄປ ແປວ່າຊັ້ນ 13 ແປວ່າຊິບໍ່ມີເລກ 13. ເພາະຈັ່ງຊັ້ນ ລອງສັງເກດເບິ່ງ ເທື່ອໜ້າໄປຂຶ້ນລິບ ຂຶ້ນຕຶກສູງໆນະ ບໍ່ມີເລກ 13 ສ່ວນຫຼາຍ 99 ເປີເຊັນ. ບາດນີ້ມາເວົ້າ